ວ່າໜ້ອຍໜຶ່ງໃຫ້ຜູ້ຊົມກ່ອນ. ໂອ້ ຮູ້ສຶກຢ້ານຫຼາຍ ໂຄດຢ້ານເລີຍ. ບໍ່ໄດ້ເຄີຍເຂົ້າຖ້ຳມາເລິກປານນີ້ຈັກເທື່ອ. ນີ້ກະຊິເຖິງໂຄ້ງລີ້ໄພເນາະ ເທື່ອ ນີ້ຮູ້ສຶກວ່າເປັນແນວໃດ? ຕື່ນເຕັ້ນແລ້ວກະຢ້ານຫຼາຍ. ເຂົ້າມາຮອດໃນນີ້ແລ້ວເປັນແນວໃດອີກ? ຮູ້ສຶກວ່າກະສະບາຍ ສະບາຍເນາະ. ມ່ວນບໍ່? ມ່ວນ ມ່ວນຫຼາຍເລີຍ. ຮູ້ສຶກເຢັນດີ. ແລ້ວຖ້ຳນີ້ເປັນແນວໃດ? ແນະນຳໃຫ້ຜູ້ຊົມໄດ້ບໍ່? ຖ້ຳນີ້ຫວາ? ໂອ້ ຖືເປັນຖ້ຳທີ່ນ້ອຍ ແຕ່ກະເປັນບ່ອນລີ້ໄພຂອງປະຊາຊົນລາວໃນຕອນນັ້ນ ທີ່ວ່າດີເດ້. ສະບາຍດີເດີໝູ່ເພື່ອນໝູ່ທຸກຄົນ, ມື້ນີ້ກໍມາພົບບິວ ແລ້ວກະ ໄອ້ບອມເນາະ ລິວ IGM ເດີ. ມື້ນີ້ເຮົາກໍໄດ້ມາ ກີຊາ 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 ໂອ້ ຢາກກີຊາ. ມື້ນີ້ພວກເຮົາກໍມາຢູ່ອັນ ເອີ້ນວ່າພູກູດຈອມເຫຼັກ ຈອມເຫຼັກ ພູກູດ ແດນວີລະຊົນ. ໂອ້ ແດນວີລະຊົນ ພູກູດຈອມເຫຼັກ ເນາະ ສະຖານທີ່ທ່ອງທ່ຽວຂອງປະເທດລາວ ຂອງເມືອງພູກູດ ຂອງເມືອງພູກູດ. ຈາກນີ້ເຮົາກໍຊິ ເປັນສະຖານທີ່ງາມຕາອີ່ຫຼີເດີ ໃຜສົນໃຈມາໄດ້ ໃຜທີ່ຍັງບໍ່ເຄີຍມານະ ໄດ້ມາເດີ. ໄປມື້ນີ້ເຮົາກໍ ແຕ່ກ່ອນອື່ນໝົດ ອັນນີ້ຄືຂອງອາຫານຕອນສັ່ງຕອນມາເນາະ ແຕ່ວ່າເຮົາມີໜ້ອຍ. ອັນນີ້ເປັນໝາກຫຍັງກ່ອນນີ້ນະ? ໝາກອຳ ໃຫ້ລູກຢູ່. ມື້ນີ້ເຮົາກໍມີ ໝາກອຳຈ້າ. ບໍ່ແມ່ນ. ໂອ້ຍ ຂອງຕ້ອນ ຂອງຕ້ອນມາເນາະ. ຕອນນີ້ເຮົາຍັງມີໜ້ອຍ ເຮົາບໍ່ມີເງິນຫຼາຍ ເຮົາເລີຍມາແຕ່ເທົ່ານີ້ ມີເທົ່າໃດເຮົາກໍມາເສີບເທົ່ານັ້ນເນາະ. ມາເດີ ມາເດີໝູ່ເພື່ອນເດີ ມາທຸກຄົນເດີ. ໄປເບິ່ງນຳກັນເດີ ຂຶ້ນໄປເບິ່ງຖ້ຳເດີ ຖ້ຳງາມ ມາເດີ. ປິດສຽງເພງດູ. ເຮີ້ຍ ຢ່າໄປໄກຂະໜາດນັ້ນ. ມາຮອດແລ້ວເດີໝູ່ເພື່ອນເດີ ມາຮອດແລ້ວເດີ ສະຖານທີ່. ຕອນນີ້ບອມເອງກະກຳລັງມາເບິ່ງເຂົາເອົາຂອງຕອນສັ່ງຕອນມາເນາະ ສັ່ງຕອນມາ. ແຕ່ວ່າຕອນແລງນີ້ມັນອາກາດໜາວໆເນາະ ບອມເລີຍນຸ່ງເສື້ອກັນໜາວແລ້ວ. ຄະນະບູຊາສິ່ງສັກສິດ. ເຮົາກໍມາຢູ່ຈອມພູກູດ ພູກູດຈອມເຫຼັກແລ້ວເນາະ ຕອນນີ້ເນາະ. ຫຼັງຈາກທີ່ເຮົາໄວ້ເຄື່ອງຂອງໃຫ້ຊ້າງໃຫ້ມ້າແລ້ວ ເຮົາກໍມາເບິ່ງວິວງາມໆຂອງເທດສະບານເມືອງພູກູດ ເຫັນບໍ່? ເຊິ່ງເປັນບ້ານພູວຽງຂອງເຮົາເອງເນາະ. ງາມບໍ່? ໃຜຍັງບໍ່ໄດ້ມາ ຮີບມາເດີ ເສຍໂອກາດເດ້. ພູກູດຈອມເຫຼັກເນາະ ມາຫຼິ້ນພູກູດນີ້ຕ້ອງຮູ້ຈັກປະຫວັດຫຍໍ້ຂອງພູກູດວີລະຊົນເດີ. ພູກູດຈອມເຫຼັກວີລະຊົນ ເພິ່ນກໍບອກຫຼາຍສິ່ງຫຼາຍຢ່າງກ່ຽວກັບພູກູດ ຄືໜຶ່ງ ໃນຄວາມເປັນມາຂອງພູກູດໃນເມື່ອກ່ອນແມ່ນບໍ່? ອັນທີສອງກໍປະຫວັດການຕໍ່ສູ້ຢູ່ໃນພູກູດ ແລ້ວກໍຫຼາຍໆແນວ ຝາກ ເລີຍຍັງບໍ່ຮູ້ເລີຍກ່ຽວກັບພູກູດ ແລ້ວມາເບິ່ງ ໃຫ້ມາເບິ່ງ. ຕອນນີ້ເຮົາຂຶ້ນມາເທິງເນາະ ມາເບິ່ງວ່າທຳມະຊາດຂອງບ້ານເຮົາຊິເປັນແນວໃດ ແລ້ວມາເບິ່ງຕອນຄ້າຍແລງນີ້ມັນຊິມີບັນຍາກາດແນວໃດ. ແລ້ວກໍສິ່ງສຳຄັນຕອນນີ້ເຮົາຕ້ອງມາເບິ່ງຖ້ຳເນາະ ເຫັນວ່າເມືອງພູກູດເຮົານີ້ມີຖ້ຳໜຶ່ງແມ່ນບໍ່ ເພິ່ນວ່າ? ແມ່ນໆ. ຈອມເຫຼັກ ຢາກມາເບິ່ງບໍ່? ຖ້າຜູ້ໃດມາ ພູກູດກໍຕ້ອງຢ່າພາດ ເຂົ້າໄປທ່ຽວຊົມຖ້ຳ ມາພູກູດຕ້ອງໄປໃຫ້ໄດ້ ຢ່າພາດທ່ຽວຊົມຖ້ຳ. ໄປ ໃຜຢາກໄປເລີຍ. 250 ກິໂລ. 500 ກິໂລ. 250 ກິໂລ. ແລ້ວຮອດນີ້ ຮອດທາງ ທາງປີເຂົ້າໄປຖ້ຳເນາະ. ເວລາການເຮົາຂຶ້ນເມືອເນາະ ເຮົາຂຶ້ນມາຊື່ໆ ແລ້ວກໍມີທາງປີຊ້າຍ ເຮົາແວ່ຊ້າຍ ຈັ່ງເຫັນຖ້ຳ ລ້ຽວຊ້າຍ ຫ້າມພາດ. ຊິຮອດແລ້ວເດີ. ຜູ້ໃດມາພູກູດບໍ່ເຂົ້າມາຖ້ຳແມ່ນພາດໂອກາດ. ຫ້ອຍເຕີກໍເປັນຈຸດຊອກບຶງ ໄມ້ເພື່ອ ກັນໄພ ກັນໄພເພື່ອຈັບ ຈັບເພື່ອບໍ່ໃຫ້ຕົກເຕີ ເພາະວ່າອັນຕະລາຍຢ່າງຍິ່ງເຕີ. ຕົກເຕີປະສາດ. ອັນນີ້ເຮົາກໍຕ້ອງ ຮອດແລ້ວເດີ ຮອດແລ້ວເດີ ກຳລັງຊິຮອດແລ້ວເດີ. ກູທຳໄມ່ເປັນ. ນັ້ນຄືວິວຂອງອັນໃຈກາງເມືອງ ນັ້ນແມ່ນຕົວເມືອງເມືອງພູກູດ. ທາງມາຂຶ້ນ ທາງມາ ກ່ອນຊິມາຮອດນີ້ສູເອີຍ. ເຄີຍມາໄດ້ນີ້. ໂຕນີ້ເປັນ ບໍ່ແມ່ນ ເປັນ ຮູລີ້ໄພຂອງອັນສົງຄາມຮູທີໜຶ່ງເນາະ ຮູທີສອງແມ່ນນຳທາງນີ້ໄປອີກ ລ້ຽວຂວາກໍເປັນຮູທີສອງເນາະ. ເຮົາຕ້ອງເຂົ້າມາເບິ່ງເນາະວ່າ ເອົາເຂົ້າໄປກ່ອນ ເຂົ້າໄປເລີຍ. ເອົາຢູ່ ບໍ່ສົ່ງມາໄດ້ວ່າກັນ. ອັນນີ້ເປັນຮູລີ້ໄພກ່ອນເລີຍເດ້ ຮູລີ້ໄພ. ໝໍເພັດ ເພັດງາມ ໂອ້ ງາມອີ່ຫຼີ. ໂອ້ ງາມ ນ້ຳໝໍເຫັນບໍ່ ນ້ຳໝໍເຫັນ. ຜູ້ຍິງແຮງງາມເລີຍ. ໂອ້ ງາມເນາະ. ອໍ ລາວເຮົາມັນມີທາງຊ່ອນແມ່ນບໍ່? ຊ່ອນແມ່ນ. ຮູ້ສຶກຢ້ານຫຼາຍ ໂຄດຢ້ານເລີຍ. ບໍ່ໄດ້ເຄີຍເຂົ້າຖ້ຳມາເລິກປານນີ້ຈັກເທື່ອ. ນີ້ກະຊິເປັນໂຄ້ງລີ້ໄພເນາະ ເດີນທາງ. ເທື່ອນີ້ຮູ້ສຶກວ່າເປັນແນວໃດ? ຕື່ນເຕັ້ນ ແລ້ວກະຢ້ານຫຼາຍ. ເຂົ້າມາຮອດອັນນີ້ແລ້ວເປັນແນວໃດອີກ? ຮູ້ສຶກວ່າກະສະບາຍໆເນາະ. ມ່ວນບໍ່? ມ່ວນ ມ່ວນຫຼາຍເລີຍ. ຮູ້ສຶກເຢັນດີ. ແລ້ວຖ້ຳນີ້ເປັນແນວໃດ ແນະນຳໃຫ້ອັນຜູ້ຊົມແດ່ວ່າ? ຖ້ຳນີ້ຫວາ ໂອ້ ຖືເປັນຖ້ຳທີ່ນ້ອຍ ແຕ່ກະເປັນບ່ອນລີ້ໄພຂອງປະຊາຊົນລາວໃນຕອນນັ້ນ ທີ່ວ່າ ດີເດ້. ແມ່ ອ້າຍຂີ້ຢ້ານສອງອັນນັ້ນນະ ບໍ່ຢ້ານ ແນະນຳອີກເດີ ບໍ່ກ້າເຂົ້າໄປ ຕົກໃຈເລີຍ ຕົກໃຈເລີຍ ບໍ່ໄປກັນໝົດແລ້ວ ບໍ່ຢ້ານເນາະ ບໍ່ກ້າເຂົ້າໄປແລ້ວນີ້ ຂໍຢືນເດີ ຂາສັ່ນ ເປັນແນວໃດ ບໍ່ນຳຫຼັງໄປ ອັນນີ້ບໍ່ກ້າເຂົ້າ ຢ້ານໂພດ ໂອ້ ຂາຈົນສັ່ນເລີຍ ເຢັນ ຂາໂຄດສັ່ນເລີຍ ໄປເບິ່ງ ໄປເບິ່ງອັນຮູລີພາຍທີສອງ ລ້າງຕົ້ມເລີຍ ເຮົາບໍ່ເປັນເຮົາເລີຍ ລ້າງເປື້ອນໂພດເນາະ ຕອນເຂົ້າ ເນາະ ມື້ນີ້ເຈົ້າຕ້ອງເຂົ້າເດີ ສຸຄ່ອຍເຂົ້າໄປສຸດເລີຍ ຮອດແລ້ວ ຮູລີໄພຮູທີສອງ ຮູລີໄພຮູທີສອງເນາະ ມາເບິ່ງໃກ້ໆ ຮູລີໄພຮູທີສອງນີ້ ຮູລີໄພ ຂຶ້ນມາເບິ່ງກີ້ກ້ອງ ມືກ້ອງ ມືກ້ອງນີ້ ຮູລີໄພ ບໍ່ແມ່ນ ຮູລີໄພຮູທີສອງແມ່ນກີ້ ອ້າວ ຢູ່ກີ້ ຮູລີໄພຮູທີສອງ ນີ້ ໂອ້ຍ ເທົ່ານັ້ນໜຶ່ງ ວິລີໄດ້ ເອົ້າ ຈິມີຢູ່ເກີອີກແລ້ວ ນີ້ ຮູລີໄພຮູທີສອງ ເຮີ້ຍ ເກີ ຮູລີໄພຮູທີສອງ ຕາຊິບໍ່ເຫັນບໍ່ ນີ້ບໍ່ ນີ້ຮູລີໄພ ເອົ້າ ເຫັນປ້າຍຫັ້ນວ່າ ເອົ້າ ຮູລີໄພ ກູກໍຊະແມ່ນນີ້ ເອົ້າ ກູເຫັນຢູ່ນີ້ ອັນນັ້ນຮູລີຕົວກົບ ໄປ ຮູ້ໝົດ ໄປ ໄປເຮັດນະ ໄປຊິ ຢຸດ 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 ກໍຊິເຂົ້ານຳ ຕ້ອງບອກທ່ານຜູ້ຊົມເດີ ບໍ່ຕ້ອງນຸ່ງເຄື່ອງມາ ເຫັນບໍ່ ເຂົ້າເບິ່ງສະພາບ ແກ້ເຄື່ອງມາວະ ຄືວ່າໂຕວ່ານີ້ ບໍ່ ແກ້ເຄື່ອງມາ ບໍ່ຕ້ອງແກ້ ແຕ່ ນຸ່ງເຄື່ອງເກົ່າ ນຸ່ງເຄື່ອງໃໝ່ດູລະ ມັນກໍຄືວ່າ ກໍຄືວ່າແຫຼະເນາະ ເອົາເລີກຮຽນ ເອົາເລີກຮຽນນຳມານີ້ ເຄື່ອງເປື້ອນມັນນີ້ ເຄື່ອງຮຽນ ກີຊາແຮ່ງນຸ່ງເສື້ອຂາວເລີຍ ກີຊາ ໄປ ດຽວໄອ້ວິວຈະພາເຂົ້າໄປເດີ ທາງນີ້ກໍໄດ້ ຫຼືວ່າເປັນກຽດ ໃຫ້ບອມບໍ່ເຂົ້າໄປ ໃຫ້ບອມກໍໄປ ໃຫ້ບອມຂີ້ຢ້ານແຮງ ລອງເຂົ້າເດີ ນີ້ກໍຄືຫຍັງເອົາໄປ ມັນຊິເປັນແນວເລີ ຮູລີໄພຮູທີສອງ ລອງເຂົ້າ ເຮີ້ຍ ນຳກົນໃຫ້ວິວມາ ນີ້ເນາະ ນີ້ກໍຄືວ່າ ຂູດເລກຂູດຫວຍເນາະ ນີ້ ນີ້ ເຮີ້ຍ ເລກອອກ 10 ຮ່ອງຮອຍປະຫວັດສາດ ມາ ມືກ້ອງ ມາເບິ່ງຮ່ອງຮອຍປະຫວັດສາດວ່າເພິ່ນສ້າງແຕ່ປີເລີມາ ນີ້ ເຂດອ່າງ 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 ເຂດອ່າງເນາະ ເຂດອ່າງ ອາດຊິບໍ່ແຈ້ງປານເລີແລ້ວເດ້ ມັນເປັນຮ່ອງຮອຍປະຫວັດສາດເດ້ ມັນ ອັນຜູ້ເລີຕາມຄວາມເຊື່ອຖືກໍມາຊື້ເລກກໍອາດຈະຖືໄດ້ເດ້ເນາະ ອັນນີ້ຕ້ອງເປັນຮູທີສາມ ມັນໂຕະອີຫຍັງນະ ໂຕະອີຫຍັງນະ ຄົນດຽວ ຄົນກັນເອງ ຄົນກັນເອງເນາະ ຄົນກັນເອງວ່າ ເອົາ ມັນໜ້າຕາຄືລິງເນາະ ບໍ່ແມ່ນຄົນ ໄປເນາະ ເຂົ້າໄປເນາະ ລາວນີ້ເກົາຫຼີ ລາວ ເຮີ້ຍ ໄປເນາະ. ອ້າຍເຈມຄົນດຽວ ບໍ່ໄດ້ຕົວະໃຜເລີຍເດີ ມ່ວນໆ ມາເດີ ມາເດີ ມາທ່ຽວຊົມຖ້ຳທຳມະຊາດ. ເຈມ ອັນນີ້ເຮົາເບິ່ງນຳ ແລ້ວ. ໂອ້ຍ ຄືວ່າອ້າຍເຈມເລີຍວະ ຮູ້ສຶກເປັນແນວໃດ? ມາຖ້ຳດົງລິຂິດ ຢ່າລືມຈາລຶກ ຫຼືວ່າຖ່າຍຮູບ ເອົາເຊີນຢ່າງດຽວນັ້ນເດີ ເບິ່ງກ້ອງ ເບິ່ງກ້ອງ ກ້ອງ ເບິ່ງກ້ອງ ເອົາອີກ ໃຜທີ່ມາເນາະ ມາພ້ອມກັນເລີຍເດີ ບອກໄດ້ເດີ ບອກໄດ້ເລີຍ ໃຜທີ່ມາ ໂອ້ຍ ໄທວຽງຈັນຫວາ ບໍ່ຕ້ອງພູດພາສາໄທແມ່ ພູດລາວໄຄແດ່ ເນາະ. ມາກໍຖ່າຍຮູບເປັນທີ່ລະນຶກໄວ້ ເພື່ອວ່າ ເພື່ອມາຕ້ອງຖ່າຍຮູບເປັນທີ່ລະລຶກ ເພາະວ່າໄປຫັ້ນໄປນີ້ກໍມີອັນອວດໝູ່ວ່າເຮົາໄດ້ມາພູຈອມເຫຼັກ ແດນວິລະຊົນ ເປັນທີ່ລະນຶກໄວ້ ເພື່ອວ່າໄປນີ້ໄປຫັ້ນ ເອົາຮູບມາເບິ່ງກະຮູ້ສຶກວ່າຄິດຮອດ ຄິດຮອດເນາະ. ໃຜທີ່ຍັງບໍ່ໄດ້ມາ ຫຼືວ່າຍັງຢູ່ໄກ ໄດ້ເຫັນຄລິບນີ້ກໍຢ່າລືມມາຫຼິ້ນພູກູດເນາະ. ກ່ອນຈະຈາກມື້ນີ້ ຢ່າຟ້າວຈາກ ບໍ່ຈາກຫວາ ບໍ່ຈາກ ກ່ອນຊິຈາກຖ້ຳນີ້ ມາວິວ ມາເບິ່ງວິວ ທາງເທິງ ທາງເທິງ ທາງເທິງວ່າທຳມະຊາດຂອງ ຕາເວັນຕົກ ເມືອງສຸຍຈະເປັນແນວໃດອີກ ທຳມະຊາດເມືອງສຸຍຂອງຕາເວັນ ລົງມາພູກູດ ລົງມາເມືອງສຸຍນະ. ໂອ້ຍ ໄປ ຕອນນີ້ໄປເນາະ ຊິພາທ່ານຜູ້ຊົມອີກສະຖານໜຶ່ງ ຄືໄປເບິ່ງຕາເວັນຕົກ ເທິງພູ ຕອນ ຈອມ ຕອນຄາຍແລງ ເຮີ້ຍ ວ່າແມງວັນຊື່ໆ ໂອເຄ ໄປກັນເລີຍ ແມງວັນຢາກນອນ ແມງວັນຢາກນອນ ໄປກັນເລີຍ ໄປເລີຍ ໄປເລີຍ ໄປເລີຍ. ຮອດຕອນນີ້ ເດີນແອບເນາະ ປະຊາຊົນໃນບ້ານເຂົາມາຫາກິນແບບທຳມະຊາດແບບ ແມ່ນເລີຍວະ ເດີນແອບ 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 ເຂົາໃຊ້ໄດ້ເລີຍ ໃຊ້ໄດ້ຢູ່ແອບເນາະ ເມືອງແປກ ເມືອງພູດ. ເພິ່ນຂາຍໄວ້ໃນເຮັດແນວເລີເນາະ ເພິ່ນຂາຍໃນແນວເລີ ໃນແອບຂາຍແນວເລີ ເບິ່ງວ່າ ເອົາເອງ ເອົາໄປກິນຊາເລີຍເດີ ແມ່ນເລີ ອໍ ອັນນີ້ ມີແຕ່ຢູ່ນີ້ວ່າ ຫຼືວ່າຢູ່ບ່ອນອື່ນກໍມີ ມີແຕ່ກ່ອນ ແຕ່ມັນມີຫຼາຍເດີ່ນເນາະ ມີປະມານສີ່ຫ້າເດີ່ນ ແຕ່ປັດຈຸບັນນີ້ເຂົາບໍ່ສູ່ຢູ່ລະ ມີແຕ່ສອງເດີ່ນ ນີ້ກໍມີເດີ່ນນີ້ ແລ້ວກໍເດີ່ນເທິງຫັ້ນ ນ້ອງແອນຕຸກເນາະ ນ້ອງແອນຊຽງຂວາງ ໄປນ້ອງແອນສະເຈຍບອງ ແຊບອີ່ຫຼີ ແຊບ ແຊບວ່າ ເຮີ້ຍ ເອົາ ມາເປົາມື້ໜຶ່ງນີ້ໄດ້ເທົ່າໃດ ໄດ້ຈັກໂຕ ມາມື້ໜຶ່ງອະ ແຕ່ຊ່ວງອັນຂ້ອຍມາຢູ່ກໍມາມື້ໜຶ່ງໄດ້ເທື່ອ 70-80 ຊ່ວງແອນມາແມ່ນຊ່ວງເດືອນ 7 ເດືອນ 8 ເດືອນ 9 ເດືອນ 10 12 13 11 ບໍ່ຮອດຄືນ ບໍ່ມີຮອດເດືອນ 13 14 ຮອດແຕ່ເດືອນ 11 ເດືອນ 11 ມາແອນກໍຢາກໝົດແລ້ວ ປະມານ 3-4 ເດືອນແຫຼະ ຊ່ວງແອນມາຫຼາຍ ອັນນັ້ນຮູ້ເລີຍ ພິຊາເກັ່ງມາກ ເກັ່ງ ອັນກໍເປັນສະຖານທີ່ ກູບໍ່ເກັ່ງຕິ ກູບໍ່ເກັ່ງ ກູເກັ່ງ ກູບໍ່ເກັ່ງ ກູເກັ່ງ ກູເກັ່ງ ຢູ່ບັນຍາຍ ນະ ນະ ພູຄ້າງບັ້ງໄຟ ພູຫວດ ພູໂຊ ໄອ້ລິວ ອັນນັ້ນມັນພູໂຊຫວາ ບ້ານມຶງ ບໍ່ເຫັນດີເນາະ ມັນມີເມກຫຼືວ່າມີເມກວະ ໝອກ ບໍ່ລົງໝອກ ໝອກ ຝຸ່ນລະອອງ ແມ່ນ ຝຸ່ນລະອອງ 2.5 ວ່າຕອນນີ້ເຮົາຕ້ອງໄດ້ຖ້າກ່ອນເນາະ ເພາະວ່າມັນ ຝຸ່ນລະອອງ 2.5 ເກີດຈາກການຈູດຄວັນໄຟ ມັນກໍບໍ່ເປັນມົນລະພິດຫຍັງເລີຍຕໍ່ເຮົາຫຼອກ ເຢັນໂຄດເລີຍເນາະ. ຊ່ວງນີ້ເຮົາກໍບໍ່ສະດວກປານໃດເດ້ ເພາະວ່າລົມພັດນີ້ແຮງໜ້ອຍໜຶ່ງ ລະໄດ້ຍິນສຽງລົມ ລະກໍອົດມາເບິ່ງນຳກັນເດີຜູ້ຊົມທຸກຄົນ. ຕອນນີ້ກໍຕ້ອງໄດ້ຖ້າເນາະ ເພາະວ່າຕາເວັນມັນຍັງຢູ່ສູງ ອາດຈະບໍ່ເຫັນ ຄຳວ່າ ຕາເວັນຕົກ ຕອນຕາເວັນຕົກນະມັນຊິງາມສ່ຳເລີຍເນາະ ຕ້ອງໄດ້ລໍຖ້າອີກປະມານຈັກນາທີ? ປະມານອີກ 2 ຊົ່ວໂມງ. ຕອນນີ້ຈັກນາທີ? ແສງແດດ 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 ບໍ່ເຫັນ ບໍ່ເຫັນງາມ ແບບນີ້ອັນເລີມົວໆເນາະ ອາກາດໜາວໆ ຮູ້ສຶກວ່າໄດ້ເສື້ອກັນໜາວ ອາກາດໜາວໆ ງາມຫຼາຍ ແຕ່ເດ້ ມົນສະເໜ່ແດນດິນຖິ່ນເມືອງ ຟັງງາມບໍ່? ຈະເລີເຮົາບັດນີ້ກັບມາ ອາກາດໜາວ ຊິໄດ້ກັບແລ້ວເດ້ ແລ້ວເນາະ ທາງນີ້ກະ ແລ້ວກະ ເຮົາກະໄດ້ຂຶ້ນມາກິນແລ້ວ ກະຊິໄດ້ຂໍກັບແລ້ວເດ້ບັດນີ້ ໜາວ ຂໍເສື້ອ ໜາວເນາະ ຝາກເຖິງໝູ່ເພື່ອນ ແລ້ວກະທຸກໆຄົນຢູ່ທາງບ້ານ ທາງ ຫຼືວ່າສະຖານທີ່ຕ່າງໆເດີ ທີ່ເຂົ້າຊົມຢູ່ຕອນນີ້ ເວົ້າຫຍັງບໍ່ໄດ້ ໜາວ ຕອນນີ້ກະ ຖ້າໃຜຢາກມາກະມາໄດ້ເນາະ ສະຖານທີ່ນີ້ຢູ່ເມືອງສັງ ຕັ້ງຢູ່ໃຈກາງ ພູດ ແຂວງຊຽງຂວາງເນາະ ຢູ່ແຂວງ ແຂວງຊຽງຂວາງ ເມືອງພູກູດ ແຂວງ ໂອ້ ຂີ້ປາ ເມືອງເລີຍ ເມືອງພະບາງແລ້ວ ມາກໍໃຫ້ມາ ງາມເດ້ ຂຶ້ນມາເທິງນີ້ນະ ບາງທີຜູ້ໃດຍັງບໍ່ໄດ້ມາ ມາເຫັນ ມັນຍັງມາເຫັນອີກນະ ເຮົາມາເສຍດາຍແຕ່ວ່າ ມັນຍັງມີໝອກ ຫຼືວ່າອັນອື່ນກວ່າ ແບບບໍ່ເຫັນທຳມະຊາດຂອງເມືອງສຸຍແທ້ເນາະ ຕອນນີ້ ເປັນຕົ້ນແມ່ນ ມັນລົມພັດຄືຊິປິວເລີຍແທ້ ເປັນຕົ້ນແມ່ນພູໂຊເນາະ ພູໂຊນີ້ຍັງບໍ່ເຫັນຢ່າງແຈ່ມແຈ້ງ ແມ່ນພູໂຊ ຄື ໂຊ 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 ສູງໆ ອັນນັ້ນນະ ພູໂຊນະ ໂຊ ໂຊ ພູໂຊເນາະ ຈອມເດັກ ມາເບິ່ງມີແຕ່ຈອມຂີ້ງົວແລ້ວລະ. ອັນທ້າຍນີ້ຂໍລາໄປເນາະ ລາທ່ານຜູ້ຊົມເດີ ທ່ານຜູ້ຊົມເດີ ຢ່າລືມຕິດຕາມ ກົດໄລ ກົດແຊ ກົດໄລກົດແຊ ຖ້າໃຜມັກ ຖ້າໃຜມັກ ແລ້ວຢ່າລືມເດີ ເທື່ອໜ້າເຮົາຊິໄປຫຼິ້ນທຳມະຊາດເມືອງສຸຍ ເບິ່ງວ່ານ້ອງຕັງທີ່ເຂົາວ່າງາມ ທີ່ເຂົາວ່າເປັນ ໂດດເດັ່ນ ເປັນໂດດເດັ່ນນະ ຖ້າເບິ່ງວ່າເທື່ອ ມັນຊິງາມສ່ຳໃດ ຢ່າລືມເດີ ຢ່າລືມຕິດຕາມ ຢ່າລືມ ຢ່າລືມ ຢ່າລືມແທ້ ໆ ອັນນີ້ກໍອ້າຍບອມ ກັບໄອ້ບິວ ແລ້ວກະມືກ້ອງເນາະ ມືກ້ອງ ແມ່ນມືກ້ອງເດີ ບໍ່ແມ່ນມືກ້ອງເດີ ແມ່ນມືກ້ອງ ທີມງານ ທີມງານ ຫຼືວ່າທີມງານທຸກໆຄົນເນາະ ຊິໄດ້ຂໍລາ ຂໍລາໄປກ່ອນເດີ ບາຍບາຍ.